ານລົງບຸນ ອັນໃດບໍ່ພໍລະພາກັນຕື່ມ ອີງໃສ່ການຕົກລົງຍາດຕິພີ່ນ້ອງຄອບຄົວແມ່ຕູ້ສີໄຊ ວ່າດ້ວຍການຕົກລົງການສືບມູນແມ່ ພໍ່ ແມ່ ແລະ ພໍ່ ວ່າດ້ວຍດິນນາແຮ່ຂອງແມ່ຕູ້ຮັດເປັນຜູ້ຄອບຄອງຮັກສາແທນນາງຫຼ້າຊ້ອຍ ສີວິໄຊ ໃນຂະໜາດ ແທກເອົາຕົວຈິງເນາະ ອີງຕາມຄວາມຮຽກຮ້ອງຕ້ອງການຂອງນາງພຸດທະສອນ ສີວິໄຊ ໄດ້ມາຂໍມູນແມ່ ແລະ ຖ້າຫາກວ່າຜູ້ຮັບຜິດຊອບ ຖ້າຫາກຢາກໄດ້ ແມ່ນຊົດໃຊ້ເງິນຕາມມູນຄ່າຕົວຈິງ ຖ້າຫາກຂາຍໃຫ້ພີ່ນ້ອງແມ່ນເອົາຕາມລະບຽບລັດ ຖ້າຫາກຂາຍໃຫ້ຜູ້ຄອບຄອງ ຂາຍຜູ້ອື່ນຫັ້ນ ແມ່ນຜູ້ຊື້ມູນຂາຍເອງ. ດິນຕອນດັ່ງກ່າວ ແມ່ນອີງໃສ່ການຕົກລົງຂອງບັນດາຍາດພີ່ນ້ອງ ລູກຫຼານ ຕະກູນແມ່ຕູ້ບູ ໜຶ່ງ ມີທ່ານເງິນ ສີວິໄຊ, ສອງ ນາງທິບພະ ຂັນຄຳ, ສາມ ນາງຄຳໃສ, ສີ່ ນາງສຸພາພອນ. ທຸກຄົນເຫັນດີພ້ອມກັນໃຫ້ຂາຍດິນເງິນໃຫ້ນາງພຸດທະສອນ ລູກນ້າສາວຊ້ອຍ ເປັນຜູ້ຮັບ. ບົດບັນທຶກສະບັບນີ້ ທຸກຄົນພ້ອມກັນລົງລາຍເຊັນເພື່ອໄວ້ເປັນຫຼັກຖານ. ອັນນີ້ຊິຕື່ມເອົາເກາະ. ບໍ່ແມ່ນນ້າສາວ ນ້າສາວອາ ນ້າສາວອາຊ້ອຍ ລູກ ວົງເລັບໃສ່ວ່າອີກຕື່ມເວົ້າ ລູກແມ່ຕູ້ບູ ມັນກະກວມໄປໝົດແລ້ວ. ໄດ້ ໄດ້ ຖືກໄວ້ ເພາະມັນ ແຕ່ວ່ານັ້ນແຫຼະ ແຕ່ວ່າລາວໄປນີ້ມີແຕ່ວ່າ ອີເຈຕົວເມືອມາລົມກັນ. ບາດນີ້ລະຖາມເບິ່ງດູລາຄາເຂົາ ເຂົາຊື້ຂາຍກັນ ອີງໃສ່ມູນຄ່າຕົວຈິງຫັ້ນແຫຼະເນາະ. ຖືກຊິ ເທື່ອລາຄາລັດ ລາຄາລັດກໍແພງນະ ເທື່ອ ລາຄາລັດແພງກວ່າ ແພງກວ່າ ລາຄາເອກະຊົນກໍມີ. ຈັ່ງຊັ້ນແຫຼະ ຄືຢູ່ນີ້ລາຄາລັດມັນ 4000 ເທົ່າໃດກໍ ກະເລໜຶ່ງ 2.5 ລ້ານ 2.5 ລ້ານ ເສຍອາກອນຊື່ໆເດ້ ຄຽງທາງນີ້ໄດ໋ ກີບຫວາ? 2.5 ລ້ານມັນກໍຖືກຕົວະ ລາຄາ ເສຍອາກອນນີ້ ເສຍອາກອນ ເຈົ້າຂາຍຕ່າງຫາກອັນນັ້ນ. ງ່າຍໆນະ ຍ້ອນວ່າລາຄາລັດມັນແພງເດ້ ເພາະເພິ່ນບໍ່ມີເງິນ ມັນຫາລ້ຽງເອົາ ມັນຈັກໜ້ອຍຊິລົງມາຈັກໜ້ອຍຄືເກົ່າແຫຼະ. ບໍ່ລົງກໍແຕ່ວ່າເຮັດແນວໃໝ່ແຫຼະ ມັນບໍ່ໄດ້ ລາຄາລັດມັນແພງກວ່າລາຄາເອກະຊົນມັນຢູ່. ຂອງລັດບໍ່ມີງົບພໍ ເຮັດຫຼາຍໂພດ ແຕ່ໄປເກີດ ເປີດຂົວລາວພະມ້າ ອັນນັ້ນນະ ແມ່ຕູ້ເພິ່ນອ່ານ ແມ່ນບໍ່? 18 ແມ່ຕູ້ເພິ່ນອ່ານວ່າຝ່າຍລາວ 15 ຄົນ ຝ່າຍພະມ້າ 15 ຄົນ. ເກົ້າ ເກົ້າ ກໍແມ່ນຄວາມລາວແລ້ວ ແບບວ່າພໍ່ຕູ້ກໍຢູ່ໜຶ່ງໃນ 15 ແລ້ວກາຍກໍແມ່ນພວກເຮັດວຽກ ຫຼາຍໆ ໄດ້ເປີດຂົວລາວພະມ້າ ທຳມະດາ ຄັນບໍ່ໄດ້ມາແລ້ວຫວານ ທຳມະດາກໍຕ້ອງໄດ້ນອນຄືນຄືນໜຶ່ງ ມັນບໍ່ເມື່ອຍ. ອັນນີ້ບໍ່ວ່າແລ້ວ ແລ້ວກໍແມ່ນພາກັນຂຶ້ນມາຂຶ້ນຍົນໂລດ. ໂອ້ ແຕ່ເກົ່າໄປກໍຕ້ອງໄປກ່ອນມື້ໜຶ່ງ ບັດມາແລ້ວ ແລ້ວກໍໄປ ມື້ໄປເປີດນັ້ນ ຫ້ວຍ ສາມມື້ໄປເປັນມື້ມັນ ຈັກຕໍ່ ນັ້ນແຫຼະ ບໍ່ແມ່ນທຳມະດາເດ້. ທີສອງນະ ຊຸມື້ນີ້ລັດກໍຈຳກັດແທ້ໆ ທີສອງນະ ໂອ້ຍ ໂອ້ ໄທບ້ານໄດ້ຂຽນໜັງສືບໍ່ທຳມະດາເນາະ. ເຈົ້າໄປ ຕ້ອງມີຄຳພູດ ບໍ່ຂຽນນີ້ ຕ້ອງແມ່ນເຮົາແປ. ມັນມີຫຍັງບຶບໆ ມີຫຍັງກະດອກ ຍຸງເນາະ. ໂອ້ ຍຸງທາງໃດເນາະ ເບິ່ງແດ່ ຍຸງທາງໃດ ບໍ່ເຫັນມີຍຸງ ສາມສີ່ໂຕ. ເອົາ ບໍ່ເຊັນເທື່ອ ເຂົາກໍຖາມເປັນກ່ອນວ່າໄດ້ຊິເຊັນ. ເອົາ ເຊັນຈັ່ງໃດ ຄົນເວົ້ານີ້ກໍເຊັນຕົວຕ່າງເວົ້າ ເລີຍ. ບໍ່ເຊັນເທື່ອ ເຂົາກໍຖາມກ່ອນ. ເອົາ ເວົ້າ ເປັນຫຍັງຄົນບໍ່ເຊັນ ເອົາບາດນີ້ ບໍ່ ມາຖາມກ່ອນ. ເອົາ ດຽວນີ້ກໍຖາມວ່າ ມຶງຮັບຮູ້ວ່າແມ່ນດິນຂອງອາຊ້ອຍບໍ່? ຂ້ອຍຮູ້ ເຂົ້າໃຈຢູ່ ໂຕຊິຊື້ຫຍັງກໍຕ້ອງຖາມ ແລ້ວຖາມນ້ອງກ່ອນ. ອັນເລື່ອງຊື້ຕ່າງຫາກ ອັນນີ້ເຂົາເວົ້າກັນ ເວົ້າກັນ ໄປຖາມເຂົາກ່ອນ. ນີ້ ໄປຖາມໂຕເປ້ກ່ອນ. ເອົາ ໂຕຊິຊື້ ຊິໄປຖາມອີກອດບັກເບ້ຫຍັງ ຮູ້ກໍຮູ້ຢູ່ແລ້ວວ່າດິນຕູ້ຊ້ອຍ. ດຽວນີ້ເຂົາບໍ່ໄດ້ເວົ້າເລື່ອງນັ້ນນີ້ ອີງໃສ່ການຕົກລົງຂອງ ອີ່ຫຍັງ ຂອງຍາດຕິພີ່ນ້ອງຄອບຄົວແມ່ຕູ້ປູສີວິໄຊ ວ່າດ້ວຍການຕົກລົງການສືບມູນແມ່ ແລະ ພໍ່ ວ່າດ້ວຍດິນນາດິນບ້ານນີ້ ຂອງແມ່ຕູ້ຫັດ ເປັນຜູ້ຄອບຄອງຮັກສາແທນນາງຫຼ້າຊ້ອຍ ສີວິໄຊ. ຄັນສູຮັບຮູ້ວ່າມຶງສູຮັກສາ ສູກໍເຊັນ. ຄັນມຶງບໍ່ເຊັນ ສະແດງວ່າມຶງບໍ່ຮັບຮູ້ເດ້. ເອີ ກໍໄປຖາມເຂົາກ່ອນ ຖາມເພິ່ນກ່ອນ ແລ້ວກໍເຊັນນຳຫຼັງກໍໄດ້. ບໍ່ແລ້ວກໍເຊັນລະບໍ່ນີ້ ມຶງມາເດ້ ເພິ່ນຈັ່ງໃດ ມຶງຖາມເພິ່ນເດ້. ບໍ່ເອົາອີກອດມານຳ ຫັ້ນແຫຼະ ແລ້ວກໍບອກເພິ່ນຜູ້ດຽວເດ້ ກໍມາຜູ້ດຽວເລີຍເວີຍ. ມຶງເຊັນ ມຶງຊິມີຫຍັງ ມຶງຮັບຮູ້ຕົວວ່າມຶງເຮັດນີ້ ມຶງຮັບຜິດຊອບ. ດຽວນີ້ໂຕຮັບຊື້ວ່າໂຕຊິຊື້ ໂຕກໍຕ້ອງເຊັນ. ບໍ່ແມ່ນ ບໍ່ແມ່ນຮັບຊື້ນະ ໄດ້ມາລະຂອງຄຸນແມ່ ແຕ່ວ່າຖ້າຫາກວ່າຜູ້ຮັບຜິດຊອບ ຖ້າຢາກໄດ້ແມ່ນຊົດໃຊ້ເງິນຕາມມູນຄ່າຕົວຈິງ. ເອີ ຄັນຢາກໄດ້ນະ ຄັນບໍ່ຢາກໄດ້ແລ້ວກໍແລ້ວນະ ໃຫ້ພີ່ນ້ອງແມ່ເອົາຕາມລະບຽບລັດ. ຖ້າຫາກຜູ້ຄອບຄອງຂາຍບໍ່ໄດ້ ແມ່ນໃຫ້ຜູ້ສືບມູນແມ່ນຂອງຂາຍເອງ. ດິນຕອນດັ່ງກ່າວແມ່ນອີງໃສ່ການຕົກລົງຂອງບັນດາຍາດຕິພີ່ນ້ອງ ລູກຫຼານຂອງລູກແມ່ຕູ້ບູ ນີ້ ທ່ານເງິນ ສີວິໄຊ ນັ່ງທີ່ມື້ນີ້ ຊິໄປຖາມແນວໃດ ມັນບໍ່ແມ່ນເລື່ອງອີ່ຫຍັງອັນນີ້ ມີແຕ່ເຊັນວ່າຮັບຮູ້ວ່າມຶງນັ້ນ ນັ້ນແມ່ນນັ້ນຊື່. ຈັກກໍມີແຕ່ເອົາອີກອດມາເທົ່ານັ້ນລະ. ເອົ້າ ຈັກວ່າຈັ່ງໃດເນາະ. ໄດ້ຈັບໄດ້ເບິ່ງ. ແລ້ວດຽວນີ້ກູຊິຖາມມຶງບາດນີ້ ວ່າສູຊິເວົ້າຕອບມັນມື້ໃດ? ກູມາຖາມມັນກ່ອນ. ບໍ່ ກູເວົ້ານະວ່າກູກະວ່າຊິຕອບມື້ໃດ ເພາະວ່າຄັນມັນຢູ່ເຫິງ ມັນກໍບໍ່ມີເງິນ. ບໍ່ມີເງິນ ເຫຼືອເງິນ 200 ດອນນີ້ນະ. ເອີ ໃນກະເປົາມີເງິນ 200 ດອນ. ຄັນເວົ້າແນວນີ້ນີ້ ກໍຊິຍາກຄືແມ່ມຶງອີກ ກໍບໍ່ເຮັດແລ້ວ ບໍ່ຢາກໃຫ້ເຮັດແລ້ວ ກໍເວົ້າຊື່ໆເດ້. ເພາະເວົ້ານີ້ມີແຕ່ວ່າເຮັດອັນນີ້ ມີແຕ່ວ່າມຶງຮັບຮູ້ວ່າແມ່ນ ແມ່ນບໍ່ ແມ່ນຂອງມັນບໍ່. ຫັ້ນແຫຼະ ຂ້ອຍຍັງບໍ່ຖາມເຂົາກ່ອນ ຖາມເອື້ອຍຖາມນ້ອງມຶງກ່ອນ ຖາມມຶງກ່ອນແມ່ ເຈົ້າກໍໄດ້ ເຈົ້າກໍຕັດສິນຜູ້ດຽວແນ່ເນາະ. ເຮົາກໍຮູ້ເບິດທຸກຄົນລະເດ້ວ່າເປັນຂອງຕູ້ຊ້ອຍ ຊິໄປຖາມເຮັດຫຍັງ ໂຕເປັນຜູ້ຄອບຄອງ. ບໍ່ແມ່ນເຂົາຄອບຄອງນະ ໂຕຄອບຄອງນະ. ເອີ ຄັນວ່າຢາກຂາຍໃຫ້ມັນ ຄັນວ່າອີ່ຕົນນຳກັນ ມັນກໍສ່ຳນ້ອງສ່ຳນຸ່ງ ມັນບໍ່ມີ ຄັນມັນມີ ມັນຊິວິ່ງເຕັ້ນມາຫຍັງ. ເອີ ກໍບໍ່ໄດ້ວ່າແບບນັ້ນ ກໍຈັ່ງວ່າເຂົາບໍ່ໄດ້ເຊັນເທື່ອ ເຂົາມາຖາມກ່ອນ ແລ້ວເຂົາຈັ່ງຊິເຊັນ. ບໍ່ແມ່ນເຊັນອີ່ຫຍັງ ເຊັນໃຫ້ຮັບຮູ້ວ່າແມ່ນດິນຕູ້ຊ້ອຍຊື່ໆນຳກັນ. ອັນນີ້ເຊັນເພື່ອຮັບຮູ້ວ່າມື້ນີ້ໄດ້ເວົ້າກັນ. ເອີ ເຊັນວ່າຮັບຮູ້ໄດ້ເວົ້າກັນ ບໍ່ແມ່ນອີ່ຫຍັງນັ້ນນະ. ຄັນວ່າບໍ່ເຊັນກໍຊິໄດ້ເວົ້າກັນໃໝ່ເລື່ອງດິນນີ້ນະ ກໍຊິໄດ້ປັນກັນໃໝ່. ເດີ ບໍ່ຊ່າງຊິວ່າ ເອີ ກໍໄດ້ເວົ້າຫັ້ນແຫຼະ. ອັນນີ້ເຮົາເຊັນຮັບຮູ້ວ່າ ເຈົ້າໄດ້ຕົກລົງວ່າດິນນີ້ເອົາໃຫ້ອີນາງຕຸ້ຍ ເຈົ້າຊິຊື້ຂອງມັນ ມີແຕ່ວ່າເທົ່ານີ້ຊື່ໆ ເຈົ້າຊິໄປຖ້າຖາມເຂົາຫຍັງ. ບໍ່ແມ່ນໃຫ້ອີນາງຕຸ້ຍນະ ດຽວນີ້ມີແຕ່ວ່າມັນຊິເປັນຢ່າງນີ້. ຊັ້ນໃຈມຶງຄິດຈັ່ງໃດຊັ້ນ ຊິເອົາບັກເບ້ ເອົາອີກອດມາສ່ອງໜ້າລາວບໍ ຫຼືວ່າຈັ່ງໃດ? ເອີ ກໍຍັງວ່າຊັ້ນແຫຼະ ວ່າຊິຖາມມັນ. ບໍ່ແມ່ນ ອັນນີ້ແມ່ນເຊັນຮັບຮອງຊື່ໆວ່າເປັນດິນມັນ. ບໍ່ໄດ້ ຄັນຈະຖາມບໍ່ໄດ້ ຕ້ອງເອົາມາທັງສາມຄົນ. ຕ້ອງເອົາມາສາມ. ເອີ ນັ້ນແຫຼະ. ເອົາມາສາມຄົນນັ້ນລະ. ແລ້ວມື້ອື່ນລະບັກໂນ່ອັນນີ້ຊະ ເອົາເຂົາມາ. ມີແຕ່ວ່າໄດ້ມື້ອື່ນລົມກັນເບິດທຸກຄົນສາມຄົນນັ້ນ. ມາທັງສາມຄົນລົງຕົວມາເວົ້າ. ຈັກໜ້ອຍມຶງຊິວ່າມຶງຕັດສິນໃຈ ຄັນວ່າບໍ່ຮັບຮູ້ແລ້ວ ເວລານັ້ນຈັ່ງມາເວົ້າກັນໃໝ່. ອັນນັ້ນນະເຈ ອັນນີ້ບໍ່ແມ່ນວ່າອັນເອື້ອຍຊິກ້າວກ່າຍເນາະ ແບບໃນຈຳນວນວ່າຮູ້ ຮັບຮູ້ວ່າຂອງນ້າສາວ ອັນນີ້ນະ ບ່າວໃຫ້ເຊັນນີ້ເພື່ອຮັບຮອງວ່າ ບໍ່ແມ່ນວ່າໃຫ້ມຶງຊື້ ຮັບຮອງວ່າເປັນດິນຂອງເຂົາ ວ່າຊັ້ນຊະ. ເລື່ອງຊື້ແມ່ນເລື່ອງຊື້ຕ່າງຫາກນີ້ນະ. ຊິຊື້ບໍ່ ຊິບໍ່ຊື້ເລື່ອງໜຶ່ງຕ່າງຫາກນັ້ນນະ. ຖ້າມັນບໍ່ແລ້ວກໍມີແຕ່ທາງດຽວ ມັນບໍ່ເຊັນກໍມີແຕ່ເອົາອີກອດກັບບັກເບ້ມາ ຈ້ອງໜ້າກັນ. ມັນຄາໃຈ ຈັກໜ້ອຍເຂົາຊິຕີມັນບາດ. ກໍຊິແມ່ນ ເປັນຫຍັງບໍ່ເຊັນບໍ ຫຼືວ່າຈັ່ງຊີ້? ຈັກໜ້ອຍກໍຊິວ່າ ມຶງບໍ່ເຊັນຫຍັງ ຊິວ່າອີກ. ກໍຊິຜິດໃຈກັນ. ກໍໄປບອກກັນມັນນັ້ນຊະ ແລ້ວກໍມາເວົ້າໃຫ້ເຂົາຟັງ. ເປັນຈັ່ງຊີ້ເນາະ. ມັນກໍເລີຍຊິ ສົມມຸດວ່າເຂົາຊິພາກັນກວດກັນໄປ ຍາວໄປຕື່ມໆ ເອົາຄັກໆ ແລ້ວລະ. ພວກນັ້ນກໍບໍ່ໄດ້ສົນດອກ ມັນຊິເອົາມາຄືນມາເຂົ້າສູນກັນໃໝ່ ມາຫານກັນໃໝ່ ມັນຊິເປັນແນວນັ້ນເດ້. ນັ້ນໂນ ເຈົ້າຟັງ ໂຕປັນແລ້ວ ທຸກຢ່າງ ໂຕປັນແລ້ວ ມັນບໍ່ແມ່ນວ່າປັນແລ້ວ ປັນແລ້ວ ແລ້ວໄປເດ້ບັດນີ້ ໂຕປັນນັ້ນນະ. ເພາະວ່າທຸກຄົນເວລາມື້ນັ້ນເນາະ ຕົກລົງກັນເນາະ ຢູ່ຊ່ອງໜ້າເນາະ ກໍມີບັກລີ ບັກບີ້ເນາະ ບັກບີ້ ຄຳ ຄຳ ໄອ້ມູນ ທຸກຄົນຢູ່ໃນຫັ້ນມັນມີມື້ນັ້ນ ນອກຈາກວ່າຜູ້ທີ່ບໍ່ໄດ້ຢູ່ບ້ານເຮົານີ້ ມີການຕົກລົງກັນມື້ນັ້ນ. ບາດນີ້ສຽງສ່ວນຫຼາຍກັບສຽງສ່ວນໜ້ອຍ ສົມມຸດວ່າຄວາມເປັນທຳນະ ເຮົາກໍຄິດເອົາເດີເກເດີ ກໍເວົ້າແນວນີ້ ສົມມຸດວ່າໂຕນາຍບ້ານນັ້ນກໍແລ້ວໄປ ຄັນໂຕຊິຢູ່ ຢູ່ກໍຢູ່ໄປຫັ້ນລະ. ແຕ່ວ່າໂຕນີ້ ບັນຫາໂຕນີ້ນະ ໂຕຂໍ້ໂຕນີ້ນະ ເພື່ອແກ້ໄຂສະເພາະໜ້ານີ້ ກໍຕ້ອງອະທິບາຍໃຫ້ເຂົາຮູ້ວ່າ ເຫດແລະຜົນ ມັນບໍ່ແມ່ນເດ້ ຄວາມເປັນທຳເດີເກເດີ. ກັນກໍບໍ່ໄດ້ອັນນັ້ນເດ້ ກັນໄປຢູ່ຫັ້ນກັນບໍ່ໄດ້ວ່າເດ້ ມື້ໃດເພິ່ນມານະ ກັນຈະອອກຄືກັນ ກັນຢູ່ຫັ້ນເດ້. ຄັນບອກແລ້ວຕໍ່ໜ້າອ້າຍນ້ອງນີ້ ຊຸມື້ນີ້ຄືກັນ ມື້ນັ້ນກັນໄປຢູ່ຫັ້ນ ຢູ່ເພື່ອຮັກສາ ແຕ່ກີ້ຮອດອາວສີນວນຊິມາເອົາເຮືອນຫຼັງນີ້ ມີໜັງສືເອກະສານ ກໍຊິໃຫ້ໂຕເບິ່ງກໍມີເນາະ ອັນລັດຊິມາຍຶດ ຍຶດນັ້ນນະ ກູໄປເອົາຄືນມາເລີຍນະ. ມີລາຍເຊັນແມ່ຕູ້ນີ້ກໍໄດ້ແປະໂປ້ໃຫ້ ມີໝົດເອກະສານຢູ່ນຳກັນ ຢູ່ເຮືອນນັ້ນແຫຼະ. ກູນີ້ໄປເອົາຄືນມານະ. ແຕ່ຄົນເຮົານີ້ເອົາສີນວນ ຄົນເຮົານີ້ຟ້ອງເອົາ ຍຶດເອົາເຮືອນສອງຫຼັງນີ້ນະ. ແລ້ວກໍເຫັນບໍ່ ບັກສີນວນ ບັກສີນວນກໍເຫັນຈັ່ງຊັ້ນແຫຼະ ມັນຈະເລີນບໍ່? ອັນນີ້ຂ້ອຍວ່າຈັ່ງຊັ້ນ ມີແຕ່ວ່າໂຕເວົ້າກັບບໍ່ເຊັນກໍຢ່າມື້ນີ້ ເຊັນກໍຢ່າ ໄປຄືນ ໄປຖາມເຂົາ ໄປຄືນ ຄືນແລ້ວກໍ ມີແຕ່ວ່າດຽວນີ້ ຕອບ ຕອບບໍ່ໄດ້ ມັນບໍ່ອີຕຸ້ຍຟ້ອງພວກໂຕດອກ ມັນບັນດາພວກນີ້ນີ້ ມັນຊິເວົ້ານຳໂຕຄືນ ເພາະວ່ານີ້ໄດ້ບຸນບໍ່ທໍ່ກັນ ມັນຊິໄປທາງຮູບການນັ້ນເດ້. ກໍປະມານນັ້ນແຫຼະ ບຸນບໍ່ທໍ່ກັນ ເວລານັ້ນແຫຼະ. ກໍໄປຮູບນັ້ນແຫຼະ ມັນຊິໄປຮູບການນັ້ນ. ເຂົາບໍ່ໄດ້ຟ້ອງ ເຂົາບໍ່ໄດ້ຟ້ອງວ່າເປັນຂອງອາຊ້ອຍຂອງຜູ້ໃດ. ບໍ່ໄດ້ວ່າຂອງອີຕຸ້ຍ ແຕ່ວ່າພວກນີ້ໄດ້ມານີ້ ເຂົາຊິໃຫ້ອີຕຸ້ຍເລື່ອງຂອງເຂົາອີກຕ່າງຫາກ. ເປັນແນວນັ້ນ ເລື່ອງມັນນະ ເຂົາບໍ່ໄດ້ຟ້ອງນັ້ນເດ້ ເຂົາຮ້ອງວ່າເປັນຫຍັງຂ້ອຍໄດ້ໜ້ອຍ. ໂອ້ ເລື່ອງຄົນທີ່ຢູ່ນີ້ປັດຈຸບັນ ເຈົ້າໄດ້ໜ້ອຍກໍໄດ້ຫຼາຍເນາະ ອັນນັ້ນແຫຼະ ມັນຊິຄາກັນຢູ່ປານນັ້ນແຫຼະ. ມຶງເວົ້າໃຫ້ເຂົາຟັງເຂົ້າໃຈນັ້ນແຫຼະ ມຶງເວົ້າມັນຖືກແລ້ວ ບໍ່ແມ່ນອີນີ້ຊິມາຟ້ອງບໍ່ໄດ້ ອີຕຸ້ຍຊິມາຟ້ອງບໍ່ໄດ້ ບໍ່ມີສິດມາຟ້ອງ. ມີແຕ່ພວກນີ້ແຫຼະເຂົາວ່າ ມີແຕ່ວ່າເພິ່ນຂໍ ໃຫ້ຂໍຢາກ ມູນແມ່ຂ້ອຍມີຢູ່ນີ້ ຂ້ອຍຂໍຄວາມເປັນທຳແດ່ ຂ້ອຍຢາກໄດ້ ໃຫ້ມັນຄວາມຖືກຕ້ອງ ໄດ້ສ່ຳໃດຂ້ອຍໄດ້ ເຮົາມັນທຸກຄົນ ທຸກຄົນມາກ່ອນນະ. ແລ້ວອີນີ້ມາມັນກໍແບບບໍ່ເຕັມເມັດເຕັມໜ່ວຍວ່າຊັ້ນຊະ. ໃຫ້ເຂົ້າໃຈນຳກັນແນວນັ້ນ ບໍ່ແມ່ນວ່າຕູ້ນີ້ຊິມາບັງຄັບໃຫ້ມຶງເຊັນ ລາວກໍບໍ່ໄດ້ບັງຄັບ. ເພາະວ່າຫຍັງ? ລາວກໍວ່າ ອັນນີ້ສິດຂອງນ້ອງ ລາວມີສິດວ່າເວົ້າໃຫ້ນ້ອງໄດ້ ເວົ້າຄວາມເປັນທຳ ແຕ່ວ່າສິດທຸກຢ່າງນີ້ແມ່ນ ອຳນາດມັນຢູ່ນີ້ ພວກເຫຼືອຢູ່ນີ້ ດ້ານກົດໝາຍ ດ້ານກົດໝາຍແລ້ວມັນພວກຢູ່ນີ້ ພວກຢູ່ນີ້ ເປັນຫຍັງຂ້ອຍໄດ້ໜ້ອຍ ຜູ້ນີ້ເປັນຫຍັງວ່າໄດ້ຫຼາຍ. ໄອ້ໝູນລາວກໍເວົ້າຄືເຈົ້າເວົ້າໂນ ຄັນວ່າບໍ່ໄດ້ເຮົາກໍຟ້ອງກັນໃໝ່ລາວວ່າ ລາວກໍເວົ້າຢູ່. ຄັນຟ້ອງນັ້ນແຫຼະ ທະນາຍຄວາມມັນກິນເງິນໝົດ ໝົດແຫຼະ ອ້າຍນ້ອງເຮົາຢູ່ສີໄຄນີ້. ບໍ່ແມ່ນຟ້ອງກັນ ບໍ່ແມ່ນຟ້ອງກັນ ເວົ້າໃຫ້ມັນຖືກກັນ. ບໍ່ ຄັນຄວາມມີຄວາມຟົດເດືອດ ກໍຍັງວ່າບໍ່ຢາກໃຫ້ມັນເປັນຫັ້ນແຫຼະ ຫັ້ນແຫຼະ ໃຫ້ມັນຄວາມຖືກວ່າຊັ້ນຊາ. ມັນບໍ່ແມ່ນ ມັນຜ່ານມາມັນຜິດ ແລະດຽວນີ້ບໍ່ໃຫ້ມັນຜິດວ່າຊັ້ນຊະ. ເຮົານີ້ບໍ່ໄດ້ມີສຽງເດີ ເລື່ອງມູນເດີ ເຂົາບໍ່ໄດ້ເວົ້າເດີ ເດີ ເລື່ອງຊື່ສຽງ ແທ້ເຮົານີ້ເຂົາບໍ່ໄດ້ເວົ້າວ່ານັ້ນເດ້ ເຂົາບໍ່ໄດ້ວ່າພວກນີ້ຜິດກັນເລື່ອງມູນເດີ. ບໍ່ມີນະ ແຕ່ວ່າສີໄຄເຂົາບໍ່ໄດ້ເວົ້າເດີ ຂ້ອຍໄປໝົດທຸກບ້ານ 10 ໝູ່ບ້ານເດ້ ຂ້ອຍ ບໍ່ມີ ບໍ່ໄດ້ຍິນ ບໍ່ໄດ້ຍິນຂ່າວ ບໍ່ມີຜູ້ໃດຖາມເລີຍ. ພວກເຈົ້າເຮັດຈັ່ງໃດກັນ ຄືວ່າສະບາຍເດ້ພວກເຈົ້າ. ໂອ້ຍ ທຸກຄົນ ບໍ່ໄດ້ເວົ້າຍາກ ຜູ້ນັ້ນໄດ້ບໍ່ນັ້ນເດ້ ຜູ້ນີ້ວ່ານີ້ວ່ານີ້ເດ້ ຂ້ອຍເວົ້າໄປ. ເທົ່ານັ້ນ ຖາມ ເອົ້າ ແຕ່ກີ້ຄືວ່າຜູ້ນັ້ນຢູ່ ຜູ້ນີ້ຢູ່ ຄືໃນເຮືອນໃນບ້ານ ເອົ້າ ຜູ້ນີ້ຢູ່ກັບຜູ້ນັ້ນຮັກສາ ເພິ່ນກໍເວົ້າແນວນັ້ນ. ມັນຊິຢູ່ດີຊິງາມກໍແມ່ນເຂົາປົວແປງ ເຂົາຢູ່ ວ່າລູກຕູ້ຫັດຢູ່ກໍຊິເປັນຫຍັງ ຄັນລູກບັກໂນ່ມັນໃຫຍ່ ມັນມີຫຼາຍຄົນກໍຊິໄປຢູ່ກັນແຫຼະ ແຕ່ວ່າອັນນີ້ມັນຜູ້ໃດເຂົາຊິໃຫ້ລູກຂ້ອຍມາຢູ່ ເຂົາບໍ່ມາຢູ່ດອກ ແຕ່ວ່າ ແລ້ວຜູ້ຢູ່ນີ້ເຂົາກໍຢູ່ແລ້ວ ທຸກຄົນ ຜູ້ໃດຢູ່ກໍຮັບຜິດຊອບ ປະມານນັ້ນແຫຼະ. ດຽວນີ້ນະໄປຖາມ ໄປເວົ້າໃຫ້ເຂົາຟັງ ໄປລົມເຂົາ ລົມເຂົາ ບັກນີ້ ບັກໂນ່ນະໄປຂຽນໃຫ້ມັນສະອາດກວ່ານັ້ນ. ມື້ອື່ນຊິຂຽນໄວ້ງາມໆ ງາມມັນ ມີແຕ່ມັນເຂົ້າໃຈແລ້ວ ອີເກກໍໄດ້ ອີເກມັນກໍຢ້ານ ຂຽນຄວາມເຂົ້າໃຈ ເຫັນບໍ່ ອີເກມັນກໍຢ້ານເຂົາເວົ້າໃຫ້ມັນເດ້ ລາງເທື່ອ ລາງເທື່ອ ເຂົາຈະເວົ້າໃຫ້ມັນ ຂ້ອຍໄປຮຽນມື້ເຊົ້າແລ້ວ ຂ້ອຍມີເວລາ ຂ້ອຍກໍນັ່ງພິມ ແລ້ວກໍເຮັດພິມເອກະສານງ່າຍໆ ມັນງາມກວ່ານີ້. ມີແຕ່ໃຫ້ດີໃຈ ອີເກມັນກໍຮັບຮູ້ວ່າມັນດິນແມ່ໂຕ ເອີຍ ຄຳ ແປກ ຕຸ້ຍ ເກຄືກັນ ມື້ນີ້ເຮົາບໍ່ແມ່ນວ່າເຮົາຊິມາບັງຄັບກັນ ເຮົາມີແຕ່ວ່າລົມຄວາມເຂົ້າໃຈກັນຊື່ໆ. ເພື່ອຫຍັງ? ເພື່ອຫຍັງ? ຜົນປະໂຫຍດທຸກຄົນກໍຕ້ອງໄດ້. ເພາະຫຍັງ? ໜ້າທີ່ຕ້ອງຮັບ ເຂົາເຈົ້າຕ້ອງໄດ້ຮັບ ຄືອາຊ້ອຍ ຜູ້ສືບມູນຂອງອາຊ້ອຍກໍຕ້ອງໄດ້ຮັບເນາະ. ບໍ່ແມ່ນວ່າ ໂອ້ຍ ຢູ່ຕ່າງປະເທດແລ້ວບໍ່ມີສິດ. ແມ່ນ ເລື່ອງສິດເຂົາມາຟ້ອງເຮົາບໍ່ໄດ້. ດ້ານກົດໝາຍ ດ້ານກົດໝາຍ ດ້ານກົດໝາຍນະບໍ່ໄດ້ ບໍ່ໄດ້ ແຕ່ດ້ານມະນຸດສະທຳນີ້ ເອື້ອຍນ້ອງເຂົານີ້ ດ້ານມະນຸດສະທຳມັນຕ້ອງຮູ້ຈັກວ່າ ຄົນເກີດມາມັນມີນ້ອງມີອ້າຍ ເທົ່ານັ້ນກໍແລ້ວ. ຄັນບໍ່ຄິດວ່າບໍ່ມີແຫຼະ ນັ້ນແນວໜຶ່ງ ນັ້ນນະ. ຄົນຜູ້ດຽວບໍ່ແພ້ສີ່ແພ້ຫ້າ ສົມມຸດວ່ານະ. ແຕ່ວ່າໃຫ້ເວົ້າຖາມກັນນັ້ນ ຄັນຕົກລົງແລ້ວກໍຖາມກັນ. ດຽວນີ້ດິນເຮົາຊິເອົາບໍ່ ຫຼືບໍ່ເອົາ ລາຄາ ເຮົາຢາກຮັກສາບໍ່ ຄືບໍ່ຢາກຮັກສາ ຫຼືວ່າຊິມອບໃຫ້ ເຈົ້າໄປຊອກເອງເດີ ກໍແລ້ວໄປ.